ຕອນນີ້ຂ້ອຍຢູ່ຈຸດຊົມວິວຖ້ຳນອນ. ບ່ອນນີ້ຫັ້ນແມ່ນຫາກະເຮັດຂຶ້ນມາໃໝ່ ເປັນຈຸດຊົມວິວທີ່ງາມທີ່ສຸດແຫ່ງໜຶ່ງທີ່ຢູ່ໃນເມືອງວັງວຽງເລີຍ. ຖ້າໃຜມາວັງວຽງແລ້ວຂ້ອຍແນະນຳ. ຊ່ວງນີ້ຫັ້ນແມ່ນເພິ່ນຈະໃຫ້ຂຶ້ນມາຟຣີ ຫາວັນທີ 31 ເດືອນ 7 ປີ 2026 ນີ້ ແລະ ຫຼັງຈາກນັ້ນໄປເພິ່ນກະຊິເລີ່ມເກັບຄ່າບໍລິການ. ຊ່ວງນີ້ແມ່ນມາຟຣີ ໃຜມາ ມາໄດ້ເດີ ມາຟຣີ ຂຶ້ນຟຣີນີ້ ເຈົ້າຊິໄດ້ເຫັນວິວຕົວເມືອງຂອງເມືອງວັງວຽງແບບນີ້. ຖ້າວ່າເຈົ້າສັງເກດດີໆ ເຈົ້າຊິເຫັນສາຍພູນີ້ ອ້ອມຮອບຕົວເມືອງຂອງເມືອງວັງວຽງທັງໝົດເລີຍ. ເປັນເມືອງທີ່ສວຍງາມຂະໜາດ ມີສາຍນ້ຳຜ່າກາງຕົວເມືອງໄປ ເປັນແມ່ນ້ຳຊອງ. ແນມລົງໄປນີ້ ເຈົ້າຊິເຫັນທົ່ງນາ ເຮືອນຊານບ້ານຊ່ອງຂອງປະຊາຊົນ ປະສົມກັບຕົ້ນໄມ້ ມັນຊິເຮັດໃຫ້ເບິ່ງເປັນພາບທີ່ສວຍງາມຂະໜາດ. ເຈົ້າແນມຟາກນີ້ກໍຄືກັນ ແນມແບບຊົມວິວໄດ້ແບບສຸດລູກຫູລູກຕາເລີຍ. ຖ້າວ່າໃຜຢາກເຫັນໝອກຫັ້ນ ແນະນຳໃຫ້ມາຕອນເຊົ້າ. ຕອນນີ້ຂ້ອຍຂຶ້ນມາຫັ້ນປະມານ 9 ໂມງຫາ 10 ໂມງແລ້ວ ແຕ່ກໍຍັງມີໝອກຢູ່ ແຕ່ໝອກຫັ້ນລອຍໂຕຂຶ້ນສູງແລ້ວ. ພຸ້ນ ເຫັນບໍ່? ມັນຈະຢູ່ຈອມຜາຕົວນັ້ນ ຈະຍັງມີໝອກຢູ່. ແລ້ວຖ້າເຈົ້າຫຼຽວໄປທາງນີ້ ເຈົ້າຊິສັງເກດເຫັນໝອກຢູ່ບໍລິເວນຈອມພູທີ່ແນມໄປໄກໆພຸ້ນ. ຕອນນີ້ໝອກແມ່ນລອຍໂຕຂຶ້ນສູງລະ. ຂຶ້ນມານີ້ຫັ້ນແມ່ນໃຊ້ເວລາຍ່າງຢູ່ປະມານ 30 ນາທີ ໄລຍະທາງປະມານກິໂລກວ່າໆນີ້ແຫຼະ. ເຈົ້າແນມຟາກນີ້ ເຈົ້າຊິເຫັນຜາລຽງລາຍກັນສະຫຼັບຊັບຊ້ອນໄປ ເປັນສາຍພູທີ່ສວຍງາມເລີຍ. ອາກາດຢູ່ເທິງນີ້ໂຄດເຢັນ. ຂ້ອຍຍ່າງມາຫັ້ນ ຫຼິ້ນເອົາຫອບ ຫຼິ້ນເອົາເຫື່ອແຕກຄືກັນ ແຕ່ມາຮອດນີ້ກະຫາຍເມື່ອຍເລີຍ. ຕອນນີ້ຄວາມເມື່ອຍໄດ້ຫາຍໄປເບິດລະ. ອາກາດເຢັນຂະໜາດ ລົມພັດມາ. ຖ້າເຈົ້າຢູ່ເທິງພຸ້ນ ຢູ່ເທິງພຸ້ນນະ ເຈົ້າຖ່າຍຮູບແຕ່ມຸມນັ້ນມານະ ເຈົ້າຊິເຫັນທຸງລາວນີ້ສະບັດພິ້ວໄຫວຢູ່ຕາມສາຍລົມເລີຍ. ມີແບັກກຣາວເປັນທຸງລາວ ພ້ອມກັບພາບຕົວເມືອງຂອງເມືອງວັງວຽງ ຄືທີ່ຢູ່ທາງຫຼັງຂ້ອຍນີ້ເລີຍ. ຂ້ອຍເຊື່ອເລີຍວ່າມຸມນີ້ບໍ່ມີໃຜເຄີຍເຫັນມາກ່ອນ. ຂ້ອຍຄິດວ່າຂ້ອຍໜ້າຈະເປັນຄົນແລກໆເລີຍທີ່ໄດ້ມາຈຸດຊົມວິວຕົວນີ້. ສຳລັບໃຜຢາກມາເດີ ສະຖານທີ່ແຫ່ງນີ້ແມ່ນຕັ້ງຢູ່ສະຖານທີ່ທ່ອງທ່ຽວຂົວສີຟ້າ ທີ່ມີຖ້ຳນາງຟ້າ ແລ້ວກະຖ້ຳນອນ. ຢູ່ໃນສະຖານທີ່ແຫ່ງນີ້ມີກິດຈະກຳຫຼາຍຢ່າງໃຫ້ເຮັດຢູ່. ຢູ່ນີ້ໝົດມື້ໄດ້ເລີຍ ມີທັງຮ້ານອາຫານ ມີທັງຄາເຟພ້ອມ ກາເຟກິນໄດ້ ແລ້ວກະມີຂີ່ສະລິງ ມີເຂົ້າຖ້ຳ ແລ້ວກະມີພາຍເຮືອຄາຍັກອີກ. ໄຮໄລສຸດກໍຄືຂີ່ສະລິງ ເປັນກິດຈະກຳທີ່ຕື່ນເຕັ້ນທີ່ສຸດເລີຍ. ທາງຍ່າງຂຶ້ນມາຫັ້ນແມ່ນ ຂ້ອຍບອກເລີຍວ່າສະດວກສະບາຍ ເພາະວ່າເຂົາເຈົ້າເຮັດຂັ້ນໄດຂຶ້ນມາໃຫ້ໝົດ ແລ້ວກະເຮັດເປັນຮາວຈັບແບບນີ້ນະ ເປັນຮາວຈັບຂຶ້ນມາຕະຫຼອດທາງເລີຍ. ເຖິງແມ່ນວ່າທາງມັນອາດຈະສູງແດ່ ອາດຈະຊັນແດ່ ແຕ່ວ່າມັນສະບາຍ ກໍຄືມັນເປັນຂັ້ນໄດຂຶ້ນມາໃຫ້ທັງໝົດເລີຍ ເຮັດທາງມາຈົນຮອດບ່ອນຈຸດຊົມວິວແບບນີ້ເລີຍ. ເຮົາຈະບໍ່ໄດ້ຍ່າງໄຕ່ຜາໄຕ່ຫີນເອງ ຈະເປັນຂັ້ນໄດຂຶ້ນມາທັງໝົດ ແລ້ວກໍມີລາວຈັບໃຫ້ສະດວກສະບາຍ. ເດັກນ້ອຍຜູ້ໃຫຍ່ມາໄດ້ ມາໄດ້ທຸກເພດທຸກໄວ. ຖືວ່າເປັນການຍ່າງອອກກຳລັງກາຍໃນໂຕ ແລ້ວກໍພ້ອມກັບມາຮອດຈຸດໝາຍປາຍທາງ ກໍຄືເຮົາຊິໄດ້ຊົມວິວທີ່ງາມໆແບບນີ້ຂອງຕົວເມືອງວັງວຽງ. ເອົາຄວາມຈິງ ວິວແບບນີ້ກໍຫາຍາກຄືກັນເດ້. ຖ້າເຮົາບໍ່ເບິ່ງຈາກມຸມນີ້ໄປ ເຮົາກໍຊິບໍ່ເຫັນວິວແບບນີ້. ສຳລັບບ່ອນທີ່ຂ້ອຍຢືນຢູ່ນີ້ ມັນຈະຍື່ນອອກມາຈາກໜ້າຜາໜ້ອຍໜຶ່ງ ແຕ່ວ່າບໍ່ຕ້ອງເປັນຫ່ວງເດີ ເພາະວ່າເພິ່ນເຮັດແໜ້ນໜາ ມາດຕະຖານດີ. ມີພຽງແຕ່ເຮົາແນມລົງໄປນີ້ ກໍເຮັດໃຫ້ຂາສັ່ນໄດ້ຄືກັນ. ໃນອະນາຄົດບ່ອນນີ້ຫັ້ນແມ່ນຈະເປັນທັງບ່ອນພັກພ້ອມ ເປັນທັງບ່ອນກາງເຕັນ ສາມາດມານອນໄດ້ໃນອະນາຄົດອັນໃກ້ນີ້ແຫຼະ ໄວໆນີ້ແມ່ນເພິ່ນຈະກຳລັງເຮັດຢູ່ຕອນນີ້. ຢ້ຳອີກບາດໜຶ່ງ ຖ້າວ່າໃຜຈະມາ ຊ່ວງນີ້ແມ່ນຂຶ້ນຟຣີ ຕັ້ງແຕ່ມື້ນີ້ຈົນໄປຮອດທ້າຍເດືອນ 7 ຄືວັນທີ 31 ເດືອນ 7 ເລີຍ ແມ່ນຂຶ້ນຟຣີ. ສຳລັບໃຜຈະມາເດີ ຂຶ້ນຟຣີ ແລ້ວກະເປີດໃຫ້ບໍລິການຕະຫຼອດແຕ່ເຊົ້າຮອດແລງເລີຍ. ມາຕອນໃດກໍໄດ້ ສະດວກຕອນໃດກໍຂຶ້ນຕອນນັ້ນ. ມານີ້ກະຂີ່ສະລິງແລ້ວ ແລ້ວຈັ່ງຂຶ້ນ ຫຼືວ່າເຂົ້າຖ້ຳກິນເຂົ້າອີ່ຫຍັງແລ້ວ ແລ້ວຈັ່ງຂຶ້ນກໍໄດ້ ຫຼືວ່າຂຶ້ນແລ້ວ ແລ້ວກະລົງໄປເຮັດກິດຈະກຳຕ່າງໆຢູ່ລຸ່ມກໍໄດ້ ແລ້ວກະລ່ອງເຮືອຄາຍັກອີ່ຫຍັງກໍມີຄົບຈົບເລີຍຢູ່ນີ້. ມາຫຼິ້ນຢູ່ນີ້ບ່ອນດຽວ ຄົບຈົບໝົດມື້ ແມ່ນເຈົ້າສະບາຍໆເລີຍ ບໍ່ຕ້ອງໄປໃສໃຫ້ມັນຫຍຸ້ງຍາກ ບໍ່ຕ້ອງໄປຊອກກິດຈະກຳຢ່າງອື່ນ ບ່ອນອື່ນໃຫ້ມັນຫຍຸ້ງຍາກເລີຍ. ມາບ່ອນນີ້ບ່ອນດຽວຄືຈົບເລີຍ.